ສະບາຍດີຍາມເຊົ້າພີ່ນ້ອງເອີຍ. ຕື່ນເຊົ້າມາອາກາດກະນີ້ແຫຼະພີ່ນ້ອງ ສີຄຶ້ມໆ. ມື້ນີ້ຮ້ອນແຮງເດ້ມື້ນີ້ພີ່ນ້ອງເອີຍ 35 ຫາ 37 ອົງສາ. ຕາເວັນບໍ່ໄດ້ຂຶ້ນດອກ ເພາະວ່າຂີ້ເມກຍັງບັງຢູ່. ຖ້າແມ່ເຂົ້າບ້ານມື້ນີ້ກະ ເດັກນ້ອຍເຂົາເຮັດຫຍັງກະລຶກກະລຶກຢູ່ທາງ. ຕາກນີ້. ຕື່ນເຊົ້າມາກະນີ້ນະພີ່ນ້ອງເອີຍ ຊ່ອຍກັນປັດກວາດເຮືອນຊານ. ພໍ່ໃຫຍ່ອ້ອຍໄປສະປາມື້ຄືນ ລາວມາເດິກ ກໍບໍ່ຮູ້ວ່າລາວໄດ້ຫຍັງ ຊິໄດ້ໝາກຫອຍບໍ່ ໄດ້ໝາກຫອຍຫຼືໄດ້ຫຍັງ. ຕົ້ນເຂົ້າໂພດກັນ ຕົ້ນງາມກະງາມ. ໂອ້ ຕາເວັນກະ ປ່ອຍງົວກ່ອນພີ່ນ້ອງເອີຍ. ຫຼາຍຄົນກໍຖາມມາເນາະ ບ່າວດາວຈະບວດວັນໄຫນ? ກໍຄືຍັງຂັ້ນຕອນສຸດທ້າຍພີ່ນ້ອງ ທີ່ເຮົາຍັງເຮັດບໍ່ທັນແລ້ວ ເລື່ອງງົວເຂົ້າຫໍປູ່ຕາເນາະ ກໍຍັງບໍ່ທັນແລ້ວໂຕນີ້. ຄັນແລ້ວໂຕນີ້ກໍຈະບວດເລີຍນະ ເພາະວ່າຢາກໃຫ້ມັນແລ້ວຂັ້ນຕອນສຸດທ້າຍນີ້. ຄືເວົ້າຫັ້ນລະພີ່ນ້ອງ ເສຍຊີວິດຈາກບ່ອນອື່ນ ນຳສົບເຂົ້າບ້ານ ກໍເສຍງົວໂຕໜຶ່ງ, ເສຍຊີວິດຈາກບ່ອນອື່ນ ນຳດູກເຂົ້າບ້ານ ກໍເສຍງົວໂຕໜຶ່ງ ຕາມຮີດ ຕາມຮີດຄອງ. ກໍຍັງບໍ່ທັນ ກຳລັງຊິວ່າ ຊິໄປເວົ້ານຳຜູ້ທີ່ເພິ່ນເຮັດພິທີແຫຼະ ເອົາມື້ໃດມື້ໃດເນາະ ເພາະວ່າເຮົາກໍຢາກຟ້າວແລ້ວໄວຫັ້ນແຫຼະ ຢາກຟ້າວບວດໃຫ້ແລ້ວ ທຳ. ຕອນນີ້ກໍຢູ່ອັນເຮືອນອຸ່ນກັນສາກ່ອນ. ມື້ນີ້ກໍຊິໄປຖາມຜູ້ທີ່ໄປເຮັດພິທີຫັ້ນແຫຼະພີ່ນ້ອງ ເພິ່ນຊິເອົາມື້ໃດ. ພິທີອັນເອົາງົວເຂົ້າຫໍປູ່ຕາເນາະ. ຢາ ພໍເສັດພິທີຕົວນີ້ກະ ເຮົາກະສະບາຍໃຈເລີຍບັດນີ້ ເພາະວ່າໜຶ່ງ ບ້ານເຮົາເພິ່ນຖືແນວໃດ ເຮົາກະເຮັດແນວນັ້ນນະ ເຮົາຢູ່ນຳໝູ່ເນາະ. ມັນຖືອັນໃດເຮົາກໍເຮັດອັນນັ້ນລະ. ກໍໄຜ່ຂຽວໆ ແນວນີ້ເລີ່ມຊິອອກໜໍ່ແລ້ວນີ້ພີ່ນ້ອງເອີຍ. ໃບໄມ້ກະປົ່ງໃບເບິດແລ້ວພີ່ນ້ອງ ແຕ່ວ່າມື້ນີ້ອາກາດຊິຮ້ອນເດ້ 35 ຫາ 37 ອົງສາ ຖືວ່າຮ້ອນ ຄ້າຍໆ ວ່າພາຍຸເຂົ້າຫັ້ນນະພີ່ນ້ອງ ພາຍຸລະດູຮ້ອນ. ໝາກມ່ວງກະຫຼົ່ນເບິດແລ້ວ ໂອ້. ໄປໂຮງຮຽນ ໄປໂຮງຮຽນ ນ້ອງເນີຍ ນ້ອງນັດຊາ ບໍ່ໄດ້ໄປໂຮງຮຽນຫຼາຍທິດແລ້ວພີ່ນ້ອງເອີຍ ເຂົາຈະສອບແຫຼະ ສອບທ້າຍພາກແລ້ວພີ່ນ້ອງເອີຍ ຕ້ອງໄປໂຮງຮຽນ. ບໍ່ໄປເລີຍກໍບໍ່ຢາກໄປເລີຍເດ້ບັດນີ້ ຊິນກັບການຫຼິ້ນ ຕ້ອງໄປໂຮງຮຽນບັດນີ້. ເພາະວ່າຫຼັງສົງການນີ້ເຂົາເຈົ້າອາດຈະສອບແລ້ວກໍປິດເລີຍພີ່ນ້ອງ ປະມານເດືອນ 9 ພຸ້ນເຂົາຈະເຂົ້າໃໝ່ອີກລອບໜຶ່ງ. ໃຜບໍ່ໄປຊ່ວງນີ້ກໍຄືບໍ່ໄດ້ເລື່ອນຊັ້ນເດ້ ຕົກເດ້ ຢູ່ໝ່ອງເກົ່າ ຮຽນອັນເກົ່າຫັ້ນແຫຼະ. ສຽງນົກອຽງສະໜັ່ນຢູ່ເນາະ. ໂອ້ ປາເຂັງເຊວໆ ປາເຂັງພີ່ນ້ອງ. ໂອ້ ປາເຂັງນ້ອຍແຊວໆ ຢູ່ ປາເຂັງນ້ອຍເພິ່ນມາແຕ່ໃສ? ນີ້ຕົວສະປູມື ປູມືນີ້. ປາເຂັງເນາະ ປາເຂັງນ້ອຍ. ຕົ້ນບັກຫຸ່ງກໍໄດ້ງາມຢູ່ເນາະ ບໍ່ເປັນໝາກ. ງາມກໍໝາກບໍ່ເປັນຢູ່ ບໍ່ຈັບບໍ່ຫຍັງເລີຍນະ ດອກນ້ອຍໆ ທັງທີ່ມັນຕົ້ນມັນກໍໃຫຍ່ສົມບູນນະ ບໍ່ເປັນໝາກ. ໂອ້ຍ ຍາມໃດຊິໄດ້ກິນເດ້. ອັນນີ້ກໍສົມບູນຢູ່ຕົ້ນນະ ກໍພໍສ່ຳນີ້ລະ. ພິກກໍງາມພີ່ນ້ອງ ພິກເຖົ້າແມ່ກໍເປັນໝາກເຕັມ ພິກສີຟ້າ. ໂອ້ ຄັນເຖົ້າແມ່ປູກບໍ່ຕ້ອງຫ່ວງ. ເຜັດຈັດຈ້ານໂລດ ກິນໝາກດຽວກໍນ້ຳຕາໄຫຼພຸ້ນລະ. ເລີ່ມຊິສຸກແລ້ວພີ່ນ້ອງ ນີ້ພິກສີຟ້າ ປູກພໍໄດ້ກິນ. ແຕ່ວ່າໝາກສີຂາວກໍບໍ່ໄດ້ເຜັດປານໃດ. ລາວປູກໝາກຫຍັງກໍເຜັດເບິດ ຄັນລາວປູກ ສີຂຽວ ສີຫຍັງ ລະກໍເຜັດແບບ ເຜັດແບບ ເຜັດ ເຜັດຈັດເລີຍ ເຜັດແບບວ່າກິນແລ້ວ ໂອ້ຍ ຈົນວ່າ ກັດໝາກໜຶ່ງກໍເຫັນຜົນ. ກີ້ບໍ່ໄດ້ສູງປານນີ້ ບໍ່ໄດ້ສູງຂຶ້ນ ສູງຂຶ້ນ ມາຂ້າເຮົາກໍຕິດເລີຍ ບໍ່ຕ້ອງເສຍ ເສຍ. ໃບມັນມີໃບຂຶ້ນມາ ທ່ານເອົາຂີ້ໝູໄປໃສ່ ເອົາຂີ້ໝູໃສ່ໝາກຫຸ່ງນຳ ໝາກຫຸ່ງນະ ຕົ້ນກໍງາມ ບໍ່ເປັນໝາກ ເມື່ອຍແທ້ໆ. ຂອບຄຸນພີ່ນ້ອງຫຼາຍໆ ທີ່ເຂົ້າມາຮັບຊົມ ພໍ້ກັນໃໝ່ພີ່ນ້ອງເອີຍ ບອກເດັກນ້ອຍໄປໂຮງຮຽນກ່ອນ ບອກເຂົາໄປໂຮງຮຽນເດີ ໄປໂຮງຮຽນ ພໍ້ກັນໃໝ່ເດີພີ່ນ້ອງເດີ ສະບາຍດີ. ໝາກງິ້ວກໍເລີ່ມຊິແກ່ແລ້ວແຫຼະ.